ນທີ່ສາວຫຼ້າປ່ຽນຄັນໃນຄັ້ງນີ້ຫັ້ນນະພີ່ນ້ອງ ມີທັງຂໍ້ດີແລ້ວກະຂໍ້ເສຍເນາະພີ່ນ້ອງເນາະ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າກັບພໍ່ແປດຕີ້ເດີ້ພີ່ນ້ອງ. ມື້ນີ້ຢູ່ເຮືອນຄືເກົ່າເນາະ ວ່າຊິຖ່າຍຕອນເຊົ້າ ພໍ່ແປດຕີ້ໄປເຮັດວຽກເນາະ ກໍເລີຍມາຖ່າຍຕອນທ່ຽງເນາະພີ່ນ້ອງ. ເພິ່ນເລີກມາຈາກເຮັດວຽກເພິ່ນເນາະພີ່ນ້ອງ. ມື້ວານນີ້ພວກສາວຫຼ້າກໍໄດ້ເລີກໄດ້ຍາມລົງໄປເອົາລົດຄັນແລກຂອງຄອບຄົວເນາະພີ່ນ້ອງ. ກ່ອນທີ່ລົງໄປກະພາກັນເລັງໄວ້ອີກຄັນໜຶ່ງນະ ຈອງໄວ້ອີກຄັນໜຶ່ງ. ຕອນເຮົາລົງໄປ ເຮົາຈອງປີ 13 ໄວ້ເນາະ. ແມ່ນ. ພໍລົງໄປແລ້ວຫັ້ນນະພີ່ນ້ອງ ປ່ຽນໃຈກະທັນຫັນພີ່ນ້ອງ. ລົດທີ່ສາວຫຼ້າເອົາຂຶ້ນມານີ້ ເປັນລົດທີ່ສາວຫຼ້າບໍ່ໄດ້ເລືອກໄວ້ຕັ້ງແຕ່ແລກເນາະພີ່ນ້ອງ. ສາວຫຼ້າໄປຕັດສິນໃຈກະທັນຫັນນະຕົງນັ້ນເນາະພີ່ນ້ອງເນາະ. ແຕ່ກໍມີການປຶກສາກັນໄວ້ເປັນທີ່ຮຽບຮ້ອຍ ຖ້າຫາກວ່າເຮົາບໍ່ພໍໃຈໃນຄັນນີ້ ເຮົາລົງໄປເຮົາປ່ຽນບໍ່ ຫຍັງແບບນີ້ ກໍພາກັນປຶກສາກັບພໍ່ແປດຕີ້ ແລ້ວກໍປຶກສາກັບເອື້ອຍຜູ້ຢູ່ກຸງເທບເນາະ. ກໍພາກັນແບບຄິດຕົງກັນຫັ້ນນະ ເພາະວ່າມື້ນັ້ນນະ ສາວຫຼ້າໄປຈອງລົດໄປເບິ່ງລົດນະ ມັນຄ່ຳແລ້ວຫັ້ນນະພີ່ນ້ອງ. ເພາະວ່າເຮົາຕະເວນເດ້ ເຮົາຕະເວນໄປຈົນຮອດເຈັດຮ້ານເນາະພີ່ນ້ອງ. ບັດສຸດທ້າຍແລ້ວເຮົາກໍກັບມາຢູ່ທີ່ຮ້ານທີສອງຫັ້ນນະພີ່ນ້ອງ. ກໍເລີຍແບບມາສະດຸດຕາໃນ Isuzu D-Max ປີ 13 ເນາະ. ກໍເລີຍວ່າໂອເຄ ດຽວເຮົາຈອງໄວ້ກ່ອນ ເພາະເຮົາຍັງບໍ່ທັນໄດ້ລອງ ເຮົາຍັງບໍ່ທັນໄດ້ເຊັກລາຍລະອຽດຫັ້ນນະພີ່ນ້ອງ ແຄ່ຈອງໄວ້ຫັ້ນນະພີ່ນ້ອງ. ພໍລົງໄປມື້ວານນີ້ນະພີ່ນ້ອງ ກໍເລີຍແບບມີຄວາມຮູ້ສຶກວ່າມັນບໍ່ໂອເຄຫຼາຍຈຸດຫັ້ນນະ ຄ້າຍໆມີຕຳໜິຫຼາຍຈຸດຫັ້ນນະ. ພໍເຮົາໄປເຫັນຕົວຈິງແລ້ວ ເຮົາມີຄວາມຮູ້ສຶກວ່າເຮົາບໍ່ມັກຫັ້ນນະ ກໍເລີຍພາກັນປ່ຽນໃໝ່ເນາະພີ່ນ້ອງເນາະ. ກໍຄືເປັນຄັນປີ 16 ທີ່ສາວຫຼ້າເອົາຂຶ້ນມາມື້ວານເນາະພີ່ນ້ອງ. ພໍ່ແປດຕີ້ມີຄວາມຮູ້ສຶກແບບໃດເຖິງແບບວ່າຕັດສິນໃຈວ່າປ່ຽນ? ຄ້າຍໆ ພໍເບິ່ງພາບລວມໃສ່ກັນແລ້ວ ຕົວນັ້ນມັນກໍຊິບໍ່ຄ່ອຍງາມປານໃດ ເພາະມັນອອກໝ່ອງມັນແຈ້ງໆແລ້ວ ເພາະວ່າຊ່ວງເຮົາເບິ່ງນະ ມັນມືດ ມັນມືດແລ້ວ ຄ້າຍໆຮອຍຂູດຮອຍຫຍັງ ເຮົາແທບຊິບໍ່ເຫັນລະ. ແມ່ນໆ ພວກສີມັນຖະຫຼອກ ພວກອັນນະ ແມ້ກະທັ່ງຊ່ວງລ່າງມັນນະ ແມ້ກະທັ່ງລໍ້ເຮົາກໍຍັງບໍ່ເຫັນ. ແມ່ນ ພໍມາຢູ່ຂ້າງນອກແລ້ວ ເຮົາຊິເຫັນຊັດຂຶ້ນມາ ພໍມາສົມທຽບກັນກັບຄັນທີ່ເອົາມານີ້ແລ້ວ ມັນຕ່າງກັນຫຼາຍ. ບາດນີ້ເລື່ອງຈັກເລື່ອງຫຍັງ ພໍສະຕາດຈັກເບິ່ງ ສົມທຽບກັນແລ້ວ ຕົວນີ້ມັນຊິດັງງຽບກວ່າ. ແມ່ນ. ສ່ວນຄັນເກົ່າມັນດັງບໍ່ແໜ້ນ ເອົາງ່າຍໆ ຄື FC ອັນນັ້ນມາແຫຼະ ຄອມເມັນມາແຫຼະ. ແມ່ນພີ່ນ້ອງ ສາວຫຼ້ານະອ່ານທຸກຄອມເມັນເດີພີ່ນ້ອງ. ໃນໄລຍະເວລາທີ່ສາວຫຼ້າໂພສຄລິບລົງເນາະ ວ່າສາວຫຼ້າຊິໄປເບິ່ງລົດຫັ້ນນີ້ນີ້ນັ້ນຫັ້ນນະ ກໍມີ FC ໃຊ້ຄຳວ່າເກືອບທຸກຄົນເນາະ ກໍມີຄຳແນະນຳໃຫ້ສາວຫຼ້າຫັ້ນນະ ມີຄຳແນະນຳ ມີແບບໃຫ້ສາວຫຼ້າເບິ່ງນັ້ນເບິ່ງນີ້ ຕວດນັ້ນຕວດນີ້ຫັ້ນນະ ເພາະວ່າເງິນ 800,000 ບາດເນາະ ມັນບໍ່ແມ່ນເງິນຈຳນວນທີ່ໜ້ອຍຫັ້ນນະພີ່ນ້ອງ ມັນເປັນເງິນທີ່ແບບຫຼາຍແຮງຫັ້ນນະພີ່ນ້ອງ. ແລະອີກຢ່າງສາວຫຼ້າກໍຈ່າຍສົດນຳຫັ້ນນະ ທາງ FC ເພິ່ນກໍບອກໃຫ້ໃຈເຢັນໆເດີ ໃຫ້ເລືອກເບິ່ງກ່ອນເດີ ໃຫ້ເບິ່ງຕົງນັ້ນຕົງນີ້ເດີ ແລ້ວກໍມີຫຼາຍຄອມເມັນແຮງທີ່ແບບວ່າຕິຕຶງເລື່ອງເຄື່ອງຈັກມາເນາະ ແບບວ່າເຂົາເຈົ້າວ່າສຽງເຄື່ອງໄມ່ຜ່ານເລີຍ ສຽງເຄື່ອງແບບມັນອັນນັ້ນນະ ແບບຄ້າຍໆມັນຫຼວມຫັ້ນນະພີ່ນ້ອງ. ສາວຫຼ້າກໍເຮັດການບ້ານມາເດ້ພີ່ນ້ອງ ສາວຫຼ້າກໍເບິ່ງມາໂດຍຕະຫຼອດຫັ້ນແຫຼະພີ່ນ້ອງ ວ່າຊິເອົາຈັ່ງໃດ ແລ້ວກໍພາກັນຄິດມາໂດຍຕະຫຼອດ. ກ່ອນມື້ລົງໄປຮັບກໍເລີຍພາກັນປຶກສາກັນເນາະພີ່ນ້ອງເນາະ. ການທີ່ສາວຫຼ້າປ່ຽນຄັນໃນຄັ້ງນີ້ຫັ້ນນະພີ່ນ້ອງ ມີທັງຂໍ້ດີແລ້ວກໍຂໍ້ເສຍເນາະພີ່ນ້ອງເນາະ. ຂໍ້ທີ່ດີກໍຄືສາວຫຼ້າໄດ້ປີ 16 ເນາະພີ່ນ້ອງ ກໍຄືປີສູງ ປີສູງຂຶ້ນມາ 3 ປີເນາະ 3 ປີ. ແລ້ວກໍໂຄງພວກບໍດີ້ຂອງມັນຫັ້ນນະ ມັນຊິງາມຂຶ້ນ ມັນຊິສວຍຂຶ້ນ ເພາະວ່າມັນເລີ່ມແບບ ທັນສະໄໝ ແມ່ນ ເລີ່ມທັນສະໄໝຂຶ້ນມາຫັ້ນນະພີ່ນ້ອງ. ຮູບລັກສະນະຂອງມັນຫັ້ນນະພີ່ນ້ອງ ຊິໃຫຍ່ຂຶ້ນ ແລ້ວກໍຊິຮຶກຂຶ້ນ ແລ້ວກໍມີແບບວ່າລູກຫຼິ້ນຫັ້ນນະພີ່ນ້ອງ. ຂໍ້ດີເນາະ ມີອີກຢ່າງໜຶ່ງກໍຄືເຄື່ອງຫັ້ນແຫຼະ ເຄື່ອງຈັກຫັ້ນແຫຼະ ກໍຊິ ເຄື່ອງມັນຊິດີຂຶ້ນ ຊິນິ້ມຂຶ້ນມາເນາະ ຊິດີຂຶ້ນມາ ສຽງງຽບ ແມ່ນ ສຽງກໍງຽບ ແລ້ວກໍມີໜ້າຈໍກ້ອງຖອຍເນາະ ມີກ້ອງຈໍກ້ອງຖອຍໃຫ້ ກໍຄືແບບວ່າສະໄໝໃໝ່ຂຶ້ນມາຫັ້ນນະພີ່ນ້ອງ ກໍຄືແບບວ່າຄວາມໃໝ່ກໍເພີ່ມຂຶ້ນ ຄວາມສວຍ ຄວາມຮຶກ ຄວາມງາມກໍຄືເພີ່ມຂຶ້ນເນາະພີ່ນ້ອງ. ຂໍ້ເສຍເນາະພີ່ນ້ອງ ກໍຄືມີສອງຂໍ້ເນາະ. ຂໍ້ທີແລກເລີຍກໍຄື ຂໍ້ເສຍທີ່ສາວຫຼ້າໄດ້ກໍຄື ສາວຫຼ້າຊິບໍ່ໄດ້ຊ້າຍເດີມເນາະພີ່ນ້ອງ ກໍຄືສາວຫຼ້າຊິໄດ້ຍ້າຍພວງເນາະພີ່ນ້ອງເນາະ. ກໍຄືແບບ ຄຳວ່າຍ້າຍພວງນີ້ ເປັນຫຍັງຄືເປັນຂໍ້ເສຍ? ກໍຄືສາວຫຼ້າບໍ່ສາມາດຊິເອົາລົດທີ່ສາວຫຼ້າຊື້ມານີ້ຫາ ຂ້າມໄປປະເທດໄທໄດ້ເນາະພີ່ນ້ອງ ເພາະວ່າມັນຜິດກົດໝາຍຂອງປະເທດໄທເນາະ. ສາວຫຼ້າກໍບໍ່ໝັ້ນໃຈເດີວ່າເປັນຫຍັງຄືຜິດກົດໝາຍຫັ້ນນະ ເພາະວ່າລົດທີ່ສາມາດເດີນທາງເຂົ້າໄທໄດ້ ກໍຄືລົດທີ່ຊື້ຈາກສູນລາວໂດຍຕົງເນາະ ກໍຄືລົດທີ່ໃຊ້ເດີມຈາກບໍລິສັດສົ່ງມາລາວຫັ້ນນະພີ່ນ້ອງ ໂດຍທີ່ບໍ່ຜ່ານການຍ້າຍພວງແຕ່ຢ່າງໃດເນາະພີ່ນ້ອງ. ອັນນີ້ກໍຄືຂໍ້ມູນທີ່ສາວຫຼ້າຮູ້ເນາະ ປະມານນີ້ບໍ່ພໍ່ແພັດຕິ? ແມ່ນ. ນັ້ນແຫຼະພີ່ນ້ອງ ຖາມວ່າໄດ້ລົດຄັນນີ້ມາ ສາວຫຼ້າແບບດີໃຈບໍ່? ສາວຫຼ້າມີຄວາມຮູ້ສຶກວ່າ ສາວຫຼ້າໂລ່ງໃຈກວ່າຄັນເກົ່າຫັ້ນນະພີ່ນ້ອງ ເພາະຄັນເກົ່າກໍຄືວ່າແຫຼະ ຢ່າງໜ້ອຍມັນອັນນີ້ນະ ພວກຍ້າຍພວງມັນ ລົດມັນຈຳນວນຫຼາຍ ແມ່ນ ເຮົາມີສິດເລືອກໄດ້ ແມ່ນໆ. ສ່ວນໄອ້ພວກໄອ້ສາຍເດີມ ຄືເຫັນມັນມີຄັນດຽວ ເຮົາ ແມ່ນ ຊິເລືອກ ເລືອກບໍ່ໄດ້ເລີຍ. ແມ່ນ ມັນບໍ່ມີຄັນໃຫ້ສາວຫຼ້າປ່ຽນນະພີ່ນ້ອງ ສາວຫຼ້າກໍເລີຍຈຳໃຈຕ້ອງເລືອກເອົາຍ້າຍພວງເນາະ ເພາະວ່າມັນບໍ່ມີໃຫ້ສາວຫຼ້າປ່ຽນ ແລະແຖມຄຳວ່າສາຍເດີມນີ້ລາຄາມັນຄ່ອນຂ້າງຊິສູງເນາະ ແມ່ນ ກໍຄືເຫັນຫັ້ນແຫຼະເນາະ ແມ່ນ ປີ 13 ກໍຍັງ 800,000 ແລ້ວຫັ້ນນະພີ່ນ້ອງ. ສ່ວນຍ້າຍພວງນີ້ຫາ ມັນຊິມີເລີ່ມຕົ້ນຢູ່ໃນ 650,000 ເນາະພີ່ນ້ອງ ແລ້ວກໍມີຂຶ້ນໄປຈົນຮອດຫຼັກລ້ານຫັ້ນແຫຼະພີ່ນ້ອງ ມັນກໍຕາມຄຸນນະພາບຂອງປີ ຕາມປີລົດ ຄືຢ່າງສາວຫຼ້າ ປີສູງຂຶ້ນມາມັນກໍລ້ານກວ່າກໍມີ. ແມ່ນ ຄືຢ່າງລົດທີ່ພວກສາວຫຼ້າຊື້ນີ້ກໍຄືເປັນປີ 16 ເດີພີ່ນ້ອງ ຈັກ 1900 ເນາະພີ່ນ້ອງ ບໍ່ມີໂຟວິນເນາະ ກໍຂັບເຄື່ອນສອງລໍ້ເນາະ ແຕ່ວ່າຫົກສະປີດ ແຕ່ໄດ້ຫົກສະປີດເນາະພີ່ນ້ອງເນາະ ກໍຄ່ອນຂ້າງຊິພໍໃຈໃນລະດັບໜຶ່ງເນາະພີ່ນ້ອງເນາະ. ສາວຫຼ້າກໍໃຊ້ຄຳວ່າຂໍພາວະນາ ຂໍໃຫ້ເຈີຄັນທີ່ດີ ຂໍໃຫ້ເຈີຄັນທີ່ບໍ່ມີບັນຫາຫັ້ນນະ ຂໍໃຫ້ເປັນລົດຄ້ຳລົດຄູນຂອງຄອບຄົວເນາະ ຢ່າໃຫ້ມີບັນຫາ ພາຄອບຄົວ ພາສະມາຊິກໃນຄອບຄົວຢູ່ລອດປອດໄພຫັ້ນນະພີ່ນ້ອງ ເພາະວ່າມັນເປັນລົດຄັນແລກເນາະ ມັນຄືຄວາມພູມໃຈຂອງສາວຫຼ້າກັບພໍ່ແພັດຕິເດ້ ແບບພໍ່ແພັດຕິນີ້ເປັນຄົນທີ່ແບບວ່າ ຢາກໄດ້ມາໂດຍຕະຫຼອດເນາະ ກໍຄືວ່າແຫຼະ ມັນ ແຕ່ເຮົາກໍຍັງບໍ່ກ້າຕັດສິນໃຈ ແມ່ນ ໂດຍຕົງ ເພາະວ່າຄືເຫັນນີ້ແຫຼະ ເງິນເຮົາມັນກໍບໍ່ພໍ. ແມ່ນ ນີ້ແຫຼະພີ່ນ້ອງ ພາກັນມາຮອດບ້ານມື້ວານນີ້ກໍບັນຍາກາດກໍ ໂອ້ຍ ອົບອຸ່ນແຮງໆ ທັງພໍ່ທັງແມ່ເພິ່ນກໍດີໃຈເດ້ ທັງພໍ່ແພັດຕິກໍຢາກໂທໄປຫາແມ່ເພິ່ນຜູ້ຢູ່ບ້ານ ກໍໂທບໍ່ຕິດເນາະພີ່ນ້ອງ ພະຍາຍາມໂທຫາແມ່ຕັ້ງແຕ່ຢູ່ໃນເຕັນລົດແຫຼະ ແຕ່ວ່າທາງເອື້ອຍເພິ່ນນະບໍ່ເປີດເນັດເນາະພີ່ນ້ອງ ກໍເລີຍບໍ່ໄດ້ໃຫ້ເຫັນຊ້ຳ ຈົນວ່າຕື່ນມາຍາມມື້ເຊົ້າຈັ່ງໄດ້ໂທໄປບອກແມ່ເນາະ. ທາງແມ່ບອກວ່າແນວໃດ? ດີໃຈນຳ ດີໃຈພີ່ນ້ອງ. ນີ້ແຫຼະ ຄຳວ່າພໍ່ກັບແມ່ເນາະ ແບບວ່າລູກເຕົ້າແບບມີ ເພິ່ນກໍດີໃຈຫັ້ນແຫຼະ ເພິ່ນກໍມີຄວາມສຸກຫັ້ນນະ ແບບລູກເຕົ້າປະສົບຄວາມສຳເລັດຫັ້ນນະພີ່ນ້ອງ. ອັນນີ້ກໍຄືອີກກ້າວໜຶ່ງເນາະ ທີ່ສາວຫຼ້າສາມາດແບບເຮັດໄດ້ໃນໄວ 30 ກວ່າເນາະພີ່ນ້ອງ. ກໍພູມໃຈເດ້ ແຕ່ຖາມວ່າມັນເປັນຂອງເຮົາ 100% ແລ້ວ ມັນກໍຍັງຫັ້ນແຫຼະ ແຕ່ສາວຫຼ້າເຊື່ອວ່າມື້ໜຶ່ງສາວຫຼ້າຊິຜ່ານຈຸດນີ້ເນາະ ຄືຢ່າງ FC ເວົ້າຫັ້ນແຫຼະວ່າ ເຊື່ອວ່າສາວຫຼ້າຕ້ອງຜ່ານ ມື້ໜຶ່ງສາວຫຼ້າຕ້ອງຜ່ານພົ້ນເນາະພີ່ນ້ອງ ສາວຫຼ້າກໍເຊື່ອແບບນັ້ນເນາະພີ່ນ້ອງເນາະ. ໂດຍການເກັບຫອມລອມລິບນີ້ແຫຼະພີ່ນ້ອງ ເຮົາມີສະຕິໃນການໃຊ້ຊີວິດເນາະ. ຄືຢ່າງທຸກມື້ນີ້ກະເຮັດວຽກເຮັດງານຕໍ່ໄປ ພໍ່ແພັດຕິກະລຸຍງານຕໍ່ເນາະພີ່ນ້ອງເນາະ. ຄືຢ່າງຂັບລົດອອກມາມື້ວານນະ ນ້ອງສາວຫຼ້າກະຖາມເນາະ ມີຄວາມຮູ້ສຶກແບບໃດ ກະຕອບໄປວ່າມີຄວາມຮູ້ສຶກວ່າໂລ່ງ ໂລ່ງກະເປົາ ບໍ່ແມ່ນໂລ່ງໃຈເນາະພີ່ນ້ອງເນາະ. ເບົາວັບເລີຍເນາະ ເບົາວັບໄປເລີຍ ແຕ່ກະຍັງມີຄວາມຮູ້ສຶກວ່າໂອເຄຫັ້ນນະ ພໍເຮົາຂັບອອກມາແລ້ວມີຄວາມຮູ້ສຶກວ່າ ໂອ້ ເຮົາເລືອກໃນສິ່ງທີ່ຄິດວ່າມັນໂອເຄແລ້ວຫັ້ນນະ. ຖ້າຫາກວ່າສາວຫຼ້າເລືອກຄັນນັ້ນ ສາວຫຼ້າກໍຄືຊິບໍ່ຄ່ອຍໂອເຄປານໃດຫັ້ນນະພີ່ນ້ອງ. ເພາະວ່າມັນກໍມີຫຼາຍໆຢ່າງປະປົນກັນຫັ້ນນະພີ່ນ້ອງ. ກະຄິດຊະວ່າສາວຫຼ້າເລືອກຄັນນີ້ກໍເປັນລົດຄ້ຳລົດຄູນເນາະ ໃຫ້ສາວຫຼ້າເລືອກທີ່ຖືກ ເລືອກທີ່ຄວນເນາະ. ກ່ອນລົງໄປກໍຂໍພອນພໍ່ແມ່ ຂໍພອນພະ ກະທຶກນຶກນອງພີ່ນ້ອງເອີຍ ເພາະມັນເປັນກ້ອນທີ່ໃຫຍ່ແຮງໃນການຊື້ລົດຄັ້ງນີ້ຫັ້ນນະພີ່ນ້ອງ. ແຕ່ກໍໄດ້ມາແລ້ວເນາະ ກໍດີໃຈ ແລ້ວກໍພູມໃຈເນາະພີ່ນ້ອງເນາະ. ພໍ່ແພັດຕິເດ້ຊະ ພູມໃຈບໍ່? ດີໃຈແຫຼະ ໄດ້ເນາະ ໃນຊີວິດຄົນ ຊີວິດໜຶ່ງ ເອົາງ່າຍ ໆ ເຮົາກໍຢາກມີເນາະ ເຮົາກໍຢາກມີນຳໝູ່ຫັ້ນແຫຼະ ເຫັນໝູ່ມີເຮົາກໍຢາກມີ ຢ່າງໜ້ອຍຍາມໄປຍາມມາ ເຮົາກໍພໍໄດ້ໄປມາຫາສູ່ກັນໄດ້ສະບາຍ. ແມ່ນ ຖ້າຫາກບໍ່ມີລົດ ຖ້າບໍ່ມີລົດກໍກັບບ້ານເຈົ້າຂອງຍັງລຳບາກ. ແມ່ນ ນັ່ງສອງແຖວ ນັ່ງສອງແຖວ ນັ່ງລົດສາຍທາງເມືອກໍເປັນມື້ຈັ່ງຮອດເຮືອນ. ນັ້ນແຫຼະ ມັນກໍເລີຍບໍ່ຄ່ອຍໄດ້ເມືອບ້ານ. ແມ່ນ ນັ້ນແຫຼະພີ່ນ້ອງ ພໍມີລົດແລ້ວ ບາດທີນີ້ກໍຊິຫາເວລາໄປຢ້ຽມຍ່າເນາະພີ່ນ້ອງ ຊິໄປຫາແມ່ຂອງແພັດຕິເນາະ. ພຸ້ນແຫຼະ ໄດ້ເອກະສົງເອກະສານຄົບພຸ້ນແຫຼະ ໄປສອບໃບຂັບຂີ່ເສັດສັບຮຽບຮ້ອຍພຸ້ນແຫຼະພີ່ນ້ອງ ຈັ່ງຊິໄປຫາເພິ່ນເນາະພີ່ນ້ອງ. ເພາະວ່າບ້ານພໍ່ແພັດຕິນີ້ຫາ ຊິຢູ່ແຂວງສາລະວັນເນາະພີ່ນ້ອງ ຄືຈັ່ງສາວຫຼ້າກໍຊິຢູ່ສະຫວັນ ກໍຊິຫ່າງກັນປະມານຈັກກິໂລອະ? 300 ປະມານ 300 ກິໂລເນາະພີ່ນ້ອງ ໃຊ້ຄຳວ່າໄປກັບມື້ໜຶ່ງເຕັມໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກໍມາເວົ້າ ມາອັນນ່າໃຫ້ພີ່ນ້ອງຟັງເນາະ ວ່າເປັນຫຍັງສາວຫຼ້າຄືບໍ່ໄດ້ຄັນທີ່ສາວຫຼ້າເລືອກເນາະ. ກໍມີເຫດຜົນປະມານນີ້ແຫຼະພີ່ນ້ອງ ເພາະວ່າເຮົາບໍ່ໂອເຄຫັ້ນນະ ກໍເລີຍປ່ຽນໃຈ ແລ້ວກໍມາໄດ້ຄັນນີ້ເນາະພີ່ນ້ອງເນາະ. ກໍຖາມວ່າດີແຫຼະ ກໍຂໍໃຫ້ດີຫັ້ນນະພີ່ນ້ອງ ເພາະເຮົາກໍຢາກໄດ້ສິ່ງທີ່ດີໆເນາະ. ພາຍໃນມັນເຕັມໆນະ ແມ່ນ ແຕ່ຊາເບິ່ງຈັກເບິ່ງຫຍັງມັນກໍໂອເຄກວ່າຄັນນັ້ນຢູ່. ແມ່ນໆ ກໍຊິຄອຍດູແລບຳລຸງຮັກສາຫັ້ນແຫຼະພີ່ນ້ອງ ຊິດູແລເພິ່ນໃຫ້ດີທີ່ສຸດເນາະ. ສິ່ງໃດກໍຕາມທີ່ເຂົ້າມາຢູ່ໃນຄອບຄົວ ສິ່ງນັ້ນກໍຄືມີຄວາມສຳຄັນຕໍ່ຄອບຄົວເຮົາເນາະພີ່ນ້ອງ ເພາະເຮົາຮັກຫັ້ນນະ ເພາະມັນຄືເງິນທີ່ເຮົາເກັບຫອມລອມລິບມາທັງຊີວິດ ເພື່ອເຮົາຢາກຊື້ເພິ່ນມາຢູ່ນຳເຮົາຫັ້ນນະ ເຮົາກໍຕ້ອງດູແລເພິ່ນໃຫ້ດີທີ່ສຸດ ເພິ່ນກໍຊິໄດ້ດູແລເຮົາກັບເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ. ສະຫວັດດີຄັບ.